ຜົວນີ້ກຳມືວ່າໃຫ້ຕາຍນຳກັນ ແຕ່ພໍ່ແຕ່ແມ່ບໍ່ເຄີຍວ່າປະສົບການເປັນແບບນີ້. ປະມານຊົ່ວໂມງໜຶ່ງ ຊົ່ວໂມງປາຍແລ້ວ ໄຫ້ແຕ່ຂີ້ຕົມໂລດ ນ້ຳຂຸ່ນໆ ວ່າຊັ້ນ. ຖືກພຽງນີ້ກໍເຢັນພຽງນີ້ ເຢັນຕີງບໍ່ໄດ້. ຜົວເມຍນີ້ເອົາກັນຂຶ້ນຄອນແລ້ວບໍ່ຈື່ກັນ ມັນຂີ້ຕົມເດ້. ງົບຫາກັນ ກໍຖາມກັນ ເຈົ້າແມ່ນບໍ່ຜົວຂ້ອຍ ແມ່ນບໍ່ເມຍ. ເສື້ອໃນໂຕ ເຫັນແຕ່ຕາກັບແຂ້ວ ດຶງອອກແລ້ວນະ ມັນຕິດຂີ້ຕົມ ມັນໜັກເດ້ ຄັນຊັ້ນບໍ່ລອດ. So with the contribution from the government of Japan, UN Habitat provided permanent houses and water supply systems to the affected people based on the Building Back Better principles in order to instill climate resilience against the future shocks in this disaster-prone area of Lao PDR. ອົງການ UN ຄືຮາບິຕັດນີ້ ຊ່ວຍໃຫ້ທຶນຈາກສະຖານທູດຍີ່ປຸ່ນ ໃນການສ້າງບ້ານພັກຖາວອນຢູ່ໃນເຂດດົງບາກ ແລະ ດອນບົກ ຈຳນວນ 66 ຫຼັງ ແມ່ນເປັນໂຄງການໜຶ່ງທີ່ດີ ແລະ ກໍເປັນໂຄງການທີ່ພວກຂ້າພະເຈົ້າມີຄວາມຕ້ອງການແທ້ ໆ. ພໍໃຈ ແລະ ພາກພູມໃຈ ແລະ ຈະເຮັດໃຫ້ນຳໃຊ້ໂຄງການດັ່ງກ່າວນີ້ໃຫ້ດີທີ່ສຸດເນາະ ແລະ ໂຄງການດັ່ງກ່າວນີ້ກໍເປັນການປັບປຸງຊີວິດການເປັນຢູ່ຂອງປະຊາຊົນນັບມື້ດີຂຶ້ນເທື່ອລະກ້າວ. ນ້ອງກໍຢາກຂອບໃຈອົງການ UN ກັບລັດຖະບານຍີ່ປຸ່ນ ທີ່ວ່າມາສ້າງເຮືອນໄດ້ຫຼັງໃຫຍ່ເນາະ.